ໃດຕອບໄດ້ ສາມາດຕອບໄດ້ ຜູ້ໃດ ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ບ້ານສິນຈາຍ ເມືອງຍອດອູເນາະ, ເໜືອສຸດຂອງປະເທດລາວ ຕິດກັບຊາຍແດນຈີນ. ມື້ນີ້ເຮົາຈະໄປຕາມຕິດວິຖີຊີວິດຂອງຄູໃນຊົນນະບົດນີ້ເນາະ, ວິທີການສິດສອນ ຫຼືວ່າຈະໄປເບິ່ງໂຮງຮຽນຂອງເຂົາເນາະ, ເຂົາສອນແນວໃດ. ກຳລັງນຳໄປ. ຄູຄືມີຫຼາຍແທ້? ສາມຄົນຫວາ? ຕອນເຊົ້າໆແບບນີ້ວັນຈັນເນາະ ເຂົາຈະເຄົາລົບທຸງ. ຕອນນີ້ນ້ອງໆເຂົາເຄົາລົບທຸງ ເຄົາລົບທຸງສະຫະລັ ເລີ່ມທວນຄືນແລ້ວ ວັນທີ 6 ຫາວັນທີ 10 ນີ້ທວນຄືນ. ນີ້ຟັງເດີ ຟັງເດີ ວັນທີ 6 ວັນທີ 10 ນີ້ທວນຄືນ ອາທິດໜ້າເນາະ ອາທິດໜ້າວັນຈັນເຂົ້າມາແລ້ວທວນຄືນແລ້ວເນາະ ແມ່ນນະ ແມ່ນນະ ເດີ ໃຫ້ຕັ້ງໃຈຮຽນໜັງສືເດີ ໂທດຈຳເສັງແລ້ວແມ່ນນະເນາະ ແລ້ວອາທິດ ວັນທີ 10 ເຖິງວັນທີ 17 ນີ້ແມ່ນ ວັນທີ 13 ເຖິງວັນທີ 15 ນີ້ເສັງ ສົບເສັງເລີຍເນາະ. ຈື່ນະ ໃນຄູເວົ້າຈື່ນະນະ ເນ່ ຢູ່ ປ.1 ຫັ້ນເຂົ້າໃຈບໍ່? ໃນຄູເວົ້ານະ ເຂົ້າ ທວນຄືນນັ້ນນະ ແລ້ວວັນທີ 13 ຫາວັນທີ 15 ເນາະ 15 ນີ້ແມ່ນສົບເສັງເນາ ອັນນ້ອງນີ້ໄດ້ວ່າໄປສອນຢູ່ພຸ້ນແມ່ນບໍ່? ອໍ ນ້ອງສອນຢູ່ພີ້ຫວາ? ປ. ປ.2 ປ.3 ສອນທັງທຸກຫ້ອງຫວາ? ຄືຫຼັງຈາກທີ່ເຄົາລົບທຸງແລ້ວແລ້ວເນາະ ຄູອາຈານເຂົາກໍຈະພານັກຮຽນອະນາໄມຫ້ອງຮຽນກ່ອນ ເພາະວ່າມື້ນີ້ເປັນວັນຈັນເນາະ ປົກກະຕິເດ? ປົກກະຕິ. ສະບາຍດີເອື້ອຍຄູ ມາສອນພີ້ຈັກປີລະ? ໄດ້ 10 ປາຍປີແລ້ວເດ້. 10 ປາຍປີນະ. ສອນຈັກຫ້ອງເອີຍ? ສອງຫ້ອງ. 10 ປາຍປີກໍດົນເຕີບ. ມາເອົາຜົວຢູ່ພີ້ເລີຍຫວາ? ແມ່ນ. ອໍ ມີແຕ່ຊ່ວງນີ້ກໍກຽມເສັງແລ້ວເນາະ. ອາທິດນີ້ກໍ ຄົ້ນຄວ້າ ອາທິດໜ້າກ່ອນທວນຄືນ. ອໍ ວັນທີ 10 ປາຍກໍແລ້ວ. ອາທິດນີ້ກໍບໍ່ແຈ້ ມື້ນີ້ຊິໄດ້ຮຽນໜັງສື ກໍຊິພາກກິນຈຽງ. ປີໃໝ່ກິນຈຽງ. ອາທິດໜ້າເຂົ້າມາແລ້ວກໍທວນຄືນ. ແບ່ງກັນໄດ້ ນ້ອງສອນຫ້ອງດຽວຫວາ? ປ.1 ປ.1 ແລ້ວກໍເອື້ອຍສອນສອງຫ້ອງຫວາ? ອັນນີ້ສອນຫ້ອງ ສອງຫ້ອງ. ແມ່ນ ແຕ່ວ່ານ້ອງກຳໄລກວ່າເຕ. ບໍ່ແມ່ນແບບຜູ້ໃດສອນຫຼາຍຫ້ອງກໍໄດ້ເງິນ ແມ່ນ ຫຼາຍກວ່າແມ່ນບໍ່? ໄປຕາມຂັ້ນຮຽນ. ອໍ ປ.1 ຮອດ ປ.5 ເນາະ. ໄປໄດ້ແລ້ວແມ່ ໄປໄດ້ ເອົາແຕ່ປີໜ້າກໍໄດ້ ເກັບເອົາໃນມືຊິເປື້ອນແນ່ລູກ. ເອົາໄປນັ້ນ. ແລ້ວແມ່ ບໍ່ແມ່ນແນວໜ້າກວາດມາມື້ນີ້ແລ້ວກໍໄປຫັ້ນເລີຍ. ທາງອັນສີ່ຫ້າຫ້ອງນີ້ປະມານຈັກຄົນນັກຮຽນ? ທັງໝົດນີ້ຫວາ? ແລ້ວແມ່ເອົານີ້ເດ້ 75 ຄົນ. 75 ມີຫ້າຫ້ອງ. ເຖິງ ປ.5 ບໍ່ມີຫຍັງ ບໍ່ມີອະນຸບານ. ເຈົ້າ ບໍ່ມີອະນຸບານ. ຄັນມີອະນຸບານກໍມີຮອດ 80 90 ຄົນ. ນີ້ ອັນນັ້ນກວດອອກມາເດີ. ພໍດີຄົນ ຄູທີ່ຊິມາສອນນີ້ພີ້ກໍຈະເປັນຄົນພື້ນທີ່ເນາະ ຈະເປັນຄົນພື້ນທີ່ ແລ້ວກໍຄົນເຜົ່າ ຈຶ່ງຈະຢູ່ໄດ້. ເອົາຄົນໃນເມືອງມາສອນນີ້ຈະລຳບາກໜ້ອຍໜຶ່ງນະ. ໂອ້ ສຸດຍອດເລີຍ. ເພາະວ່າເຂົາຊິຢ້ານເຂົາຊິບໍ່ເອົາໃຈໃສ່. ອັນນີ້ເປັນຄົນພື້ນທີ່ ສອນກໍໜ້າຈະເຂົ້າເລື່ອງກວ່າ. ໂອເຄ ຕອນນີ້ນ້ອງເຂົາຊິໄປເຂົ້າໄປສອນເນາະ ຈະມີສອງຫຼັງ ຄືຫຼັງນີ້ຫາກໍສ້າງໃໝ່ແມ່ນບໍ່? ໂຄງການເປັນຫຍັງຊ່ວຍເກາະ? ໂຄງການບີຂົວ. ບີຂົວຫວາ? ຂອງ ສະໜຸຈາປະເທດອົດສະຕາລີ. ອໍ ຂອງໂຄງການຂອງອົດສະຕາລີເນາະ ສັ່ງໃຫ້ນ້ອງໂດຍສະເພາະເລີຍແມ່ນບໍ່ ຕົວນີ້? ເຈົ້າ ເຈົ້າ. ວ່າຕອນໄປຮຽນ ໄປເຫັນທຶນໂຄງການຕົວນີ້. ພໍດີຕ້ອງບອກເລີຍວ່າ ອັນນ້ອງເຂົານີ້ໄດ້ທຶນໂຄງການໄປຮຽນເນາະ ທຶນໂຄງການໄປຮຽນຄູ ສັ່ງຄູຫຼວງນ້ຳທາ 9+3 ບໍ່? ເຈົ້າ. ພາຍຫຼັງຮຽນຈົບມາ ໂຄຕາກໍເອົາໃຫ້ເລີຍ. ໂຄຕາລັດຖະກອນ. ພາຍຫຼັງທີ່ເຂົາຮຽນຈົບມາແລ້ວກໍ ເຂົາກໍເອົາໂຄຕາໃຫ້ເນາະ ໂຄຕາລັດຖະກອນ ມາສອນໃຫ້ພີ່. ຫຼັງຈາກສອນໄດ້ປີໜຶ່ງ ປີນີ້ປີທີສອງແມ່ນບໍ່? ເຈົ້າ. ເຂົາກໍໄດ້ເງິນເດືອນກິນປະມານ 2 ລ້ານປາຍເນາະ. ໄປຕໍ່ເດືອນ 2 ລ້ານປາຍໜ້ອຍໜຶ່ງ ນິດໆ ເກືອບ ປະມານ ເຈັດແປດ ປະມານ 8,000 ບາດ. ບໍ່ຮອດ. ໂຕນີ້ເງິນບາດແຂງ. ນີ້ແຫຼະ ຕາມຕິດວິຖີຊີວິດຄູຊົນນະບົດໃນລາວ. ມາ ເຂົາຊິເຂົ້າຫ້ອງ ເຮົາຊິບໍ່ລົບກວນ ຖ່າຍຢູ່ນອກ. ເນາະ ເຊີນນັ່ງລົງ ເຂົ້າໄປຮຽນໂຮງຮຽນຂອງເຮົາເນາະ. ເອົາ ສະພາບອາກາດເປັນຈັ່ງໃດ? ໜາວບໍ່? ຮ້ອນບໍ່? ເດັກຄຸເອີກໍເອີ ເດັກຄຸອາກໍອາເບິດເນາະ ນັກຮຽນພວກນີ້. ບໍ່ເປັນຫຍັງເນາະ ຄັນຊັ້ນເຮົາຊິມາຮຽນຕໍ່ ຮຽນບົດເດີ ຊຸດນີ້ໃສ່ໜ້າເດີ. ມື້ນີ້ວັນຫຍັງ? ວັນຈັນ ວັນຈັນ ວັນຈັນ. ໂອເຄ ວັນທີເທົ່າໃດ? ວັນທີ 14. ຮະ? ວັນທີ 14. ຜູ້ໃດວ່າວັນທີ 14? ມື້ນີ້ວັນຫຍັງແທ້? ວັນຈັນ ວັນຈັນ. ເພາະວ່າເຮົາກໍບໍ່ໄດ້ຮຽນຫຼາຍມື້ແລ້ວເນາະ. ເດືອນຫຍັງ? ເດືອນທີສອງ. ຮະ? ເດືອນທີສອງ. ປີຫຍັງ? ປີ 2019. 2019 ເນາະ. ແລ້ວປົກກະຕິມື້ນີ້ເຮົາຮຽນວິຊາຫຍັງ? ວິຊາຄະນິດສາດ. ໂອເຄ ວິຊາຄະນິດສາດຮຽນຮອດບົດທີເທົ່າໃດແລ້ວ? ຮະ? ບົດທີ 19. ບໍ່ຮອດເທື່ອຕິ ບົດທີ 19 ນີ້. ທັງໝົດກໍມີແຕ່ບົດທີ 18 ຊື່ໆ. ເທົ່າໃດ? ເປີດອອກມາເບິ່ງ ອັນນ່າ ຊົ່ວໂມງແລ້ວ ໄປຮຽນຮອດຢູ່ໃສແທ້ນະ? ອັນນ່າ ຮູບຮ່າງສິ່ງຕ່າງໆຫັ້ນນະ ທີ່ຢູ່ອ້ອມຕົວເຮົານີ້ ເຮົາສ້າງມາເປັນລົດບໍ່ ໂຕອີ່ຫຍັງ ໂຕສັດອີ່ຫຍັງຕ່າງໆເນາະ ມາເບິ່ງຢູ່ນີ້ເນາະ. ແຕ່ວ່າໂຕນີ້ເຮົາຮຽນຜ່ານໄປແລ້ວ ເຮົາກໍຊິມາທົນຄືນ ເລກບວກກັບເລກລົບເນາະ ສອງທາງ ບາງເລກເນາະ. ອັນນີ້ແມ່ນຫຍັງ? ເຄື່ອງໝາຍຫຍັງນີ້? ເຄື່ອງໝາຍຫຍັງ? ຮະ? ເຄື່ອງໝາຍບວກເນາະ. ເຄື່ອງໝາຍບວກເນາະ. ອັນນີ້ດູ ສອງບວກສອງເທົ່າໃດ? ສີ່ ສີ່. ໂອເຄ ສີ່ເນາະ. ຜູ້ໃດວ່າຫົກ? ຜູ້ໃດຕອບໄດ້ ສາມາດຕອບໄດ້ ຜູ້ໃດ? ສີ່. ໂອເຄ ສີ່ ເພາະວ່າຫານີ້ແປວ່າການເອົາອອກ ຫຼືວ່າການແບ່ງຫາຍເນາະ ຫຼືວ່າການ ອັນນ່າ ເອົາຖິ້ມໄປແມ່ນຫຍັງຕ່າງໆເນາະ. ຄັນຊັ້ນນີ້ ທຳອິດມີສີ່ແລ້ວ ເຮົາເອົາອອກໄປໜຶ່ງອັນ ວ່າຊັ້ນຊະເນາະ ເຮົາເອົາອອກໄປໜຶ່ງອັນ. ເຮົາຍົກຕົວຢ່າງງ່າຍໆເນາະ ມີຫ້ານິ້ວ ແລ້ວກໍເຮົາເອົາລົງນິ້ວໜຶ່ງມີເທົ່າໃດ? ມີຈັກນິ້ວ? ສີ່. ໂອເຄ ສີ່ ຊັ້ນແລ້ວໄດ້ມາໃສ່ສີ່ເນາະ. ນີ້ ແນວນີ້ນະ. ຊັ້ນພວກຫຼານເຂົ້າໃຈບໍ່? ເຂົ້າໃຈ. ໂອເຄ ເຂົ້າໃຈເນາະ ເຂົ້າໃຈແລ້ວກໍເຮົາ ດຽວນີ້ເຮົາຊິໄປຮຽນຕໍ່ບົດໃໝ່ ຄືບົດທີ 10 ເນາະ. ເອົາ ເປີດອອກມາບົດທີ 10 ເດີ ພວກຫຼານເດີ. ເປີດອອກມາໂຕນີ້ເນາະ ບົດທີ 10 ໜ້າທີ 90 ເນາະ ໜ້າທີ 90 ເນາະ. ມາຄິດລາຍ ກ່ຽວກັບສ້າງຈຳນວນແມ່ນບໍ່? ສ້າງຈຳນວນ. ເອົາ ພວກຫຼານຕິດຕາມກ່ຽວກັບ ບໍ່ແມ່ນນະ ເດໆ ນີ້ເດ. ໂອເຄ ສອງໂຕ ໝາຍຄວາມວ່າ ຄືຕອນນີ້ປະມານ 9 ໂມງຕອນເຊົ້າເນາະ ແຕ່ວ່າໝອກຍັງປົກຄຸມບ້ານນີ້ຢູ່ ໂຄດເລີຍ ບັນຍາກາດມັນໜາວມາກ. ຕອນນີ້ເຮົາມາຖ້າຢູ່ໂຮງຮຽນເນາະ ຢູ່ນອກນີ້ ໄອ້ຄູກຳລັງສອນຢູ່ ເຮົາຊິບໍ່ໄປລົບກວນເນາະ. ຕ້ອງບອກເລີຍວ່າຫຼົງຮັກບ້ານອັນນີ້ເລີຍ. ໂອ້ ບັນຍາກາດດີ ໜ້າຢູ່ ໜ້າຢູ່ ວິວ. ຄັນຜູ້ໃດຢາກມາເນາະ ມາໄດ້ ມາໄດ້. ຄັນຜູ້ໃດຕ້ອງການຊິມາແທ້ໆນະ ດີແທ້ກໍເອົາອັນເຄື່ອງມືສອງ ເຄື່ອງບໍລິຈາກແມ່ນຫຍັງເນາະ ຄັນຜູ້ໃດມີເນາະ ເອົາມາໄດ້ເນາະ ມາຊ່ວຍນ້ອງໆນັກຮຽນນີ້. ຍັງເຫັນວ່າຍັງຂາດເຄື່ອງນຸ່ງເນາະ ຍາມໜາວແລ້ວ. ອຸປະກອນແມ່ນຫຍັງກໍໄດ້ເນາະ ຄັນຜູ້ໃດມີນ້ຳໃຈສັດທາແມ່ນຫຍັງ ມາຊ່ວຍໄດ້ເດີ. ຄືຕອນນີ້ອັນໄອ້ຄູພັກຜ່ອນແລ້ວເນາະ ຊິມາລົມກັນຫຼິ້ນ. ຕອນນີ້ພັກຜ່ອນແລ້ວແມ່ນບໍ່? ເຈົ້າ ພັກຜ່ອນແລ້ວ. ຕ້ອງຂອບໃຈໄອ້ຄູເນາະ ທີ່ມາໃຫ້ຖ່າຍທຳຢູ່ພີ້ເນາະ. ເຮົາຍັງຊິໄດ້ຢູ່ນຳກັນດົນໆເນາະ. ປະມານຈັກຄົນນັກຮຽນນີ້? ຢູ່ໃນນີ້ປະມານສະເພາະຫ້ອງ ປ.1 ມີ 20 ຄົນເນາະ. ປ.1 20 ຄົນເນາະ. ເຈົ້າ ນ້ອງສອນຫ້ອງດຽວນີ້ແມ່ນບໍ່? ແມ່ນແຫຼະ. ສອນຂັ້ນດຽວນີ້. ແຕ່ວ່າອັນໄອ້ຄູສອງຄົນນັ້ນສອນຜູ້ລະສອງຫ້ອງ. ເຈົ້າ. ດີເດ້ເນາະ. ເປັນແນວໃດ ເປັນແນວໃດ ການເປັນຄູນີ້ເປັນແນວໃດ ລອງເວົ້າໃຫ້ຟັງເລີຍ. ມ່ວນແດ່ ກໍມີມ່ວນແດ່ ກໍມີທຸກມີສຸກແດ່ຫັ້ນນະ. ມັນກໍມີອັນນ່າ ພົບຄວາມຫຍຸ້ງຍາກຫຼາຍ ຫຼາຍເຕີບເນາະ ຫຼາຍແນວ. ແລ້ວກໍເຮົາກໍພະຍາຍາມສູ້ຊົນ ເພື່ອເດັກນ້ອຍບ້ານເຮົາເນາະ. ແມ່ນແຫຼະ. ເພື່ອອັນນ່າ ເດັກດ້ອຍໂອກາດເນາະ. ແມ່ນ ດ້ອຍໂອກາດທີ່ອັນນ່າ ຝຶກໜັງສືເນາະ. ໃຫ້ເຂົາໄດ້ຮຽນຮູ້ ໃຫ້ເຂົາເຈົ້ານີ້ໄດ້ຮັບຮູ້ ຮ່ຳຮຽນ. ບໍ່ ດີຢ່າງໜຶ່ງຄືຄັນເອົາຄົນເຜົ່າອື່ນ ຫຼືວ່າເອົາຄົນຢູ່ເມືອງມາສອນນີ້ ເຂົາ ເດັກນ້ອຍເຂົາບໍ່ຮູ້ເດ້. ແມ່ນແລ້ວ. ຄັນເຮົາສອນທີ່ນີ້ເຮົາບໍ່ຮູ້ ເຮົາສາມາດເວົ້າພາສາທ້ອງຖິ່ນໄດ້ນະ ດີໜ້ອຍໜຶ່ງ. ດີແຫຼະ ດີແຫຼະ ພັດທະນາບ້ານເຮົາ. ຈັ່ງໃດກໍຄລິບນີ້ກໍຄືຊິມີປະມານນີ້ເນາະ. ເຈົ້າ ດຽວພົບກັນໃໝ່ ເຮົາຍັງຊິໄດ້ຢູ່ນຳກັນດົນໆເນາະ. ເຈົ້າ ຫຼາຍໆຄລິບຢູ່. ໂອເຄ ຕໍ່ໄປເຮົາຊິໄປຖ່າຍທຳຢູ່ພູຢູ່ປ່າສາມາດ. ຕໍ່ໄປ ຢູ່ອັນນ່າ ບ່ອນທີ່ວ່າຂ້ອຍອັນນ່າ ເຮັດວຽກຫັ້ນນະ. ອາຊີບທີ່ຂ້ອຍ ອາຊີບເສີມຂອງຂ້ອຍຫັ້ນນະ. ລ້ຽງງົວລ້ຽງຄວາຍເນາະ. ເຈົ້າ ຊິພາ ເຮັດໄຮ່ເຮັດສວນ. ໄປຖ່າຍທຳອີກ ແລ້ວກໍຊິມາລົງ. ໂອເຄ ໂອເຄ ຂອບໃຈ ຂອບໃຈໄອ້ຄູ. ສຳລັບຄລິບນີ້ກໍຊິມີປະມານນີ້ເນາະ ແລ້ວກໍລໍຕິດຕາມຄລິບຕໍ່ໄປເນາະ ຊິມີຫຼາຍໆແນວຖ່າຍຢູ່ນີ້. ເຮົາຊິຢູ່ປະມານເປັນ 10 ປາຍວັນເນາະ ຈຶ່ງກັບເນາະ. ໂອເຄ ແລ້ວພົບກັນໃໝ່ຄລິບໜ້າ.